ທຳອິດນີ້ໄປທີ່ການສະແດງສິລະປະພາຍໃຕ້ຫົວຂໍ້ ລາວ-ຫວຽດນາມ ບົດເພງແຫ່ງມິດຕະພາບ ເພື່ອຄຳນັບຊົມເຊີຍຜົນສຳເລັດກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ແລະ ລະນຶກເຖິງຄົບຮອບ 105 ປີ ວັນເກີດຂອງປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ, ເຊິ່ງການສະແດງໃນຄັ້ງນີ້ມີນັກສະແດງລາວ ແລະ ຫວຽດນາມເຂົ້າຮ່ວມ 1,500 ກວ່າຄົນ. ການສະແດງດັ່ງກ່າວໄດ້ຈັດຂຶ້ນໃນຄ່ຳຄືນຂອງວັນທີ 9 ມັງກອນ 2026 ທີ່ສະໜາມກິລາຫຼັກ 16 ເມືອງໄຊທານີ ນະຄອນຫຼວງວຽງຈັນ. ໃຫ້ກຽດເຂົ້າຮ່ວມ ໂດຍມີທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມດ້ວຍພັນລະຍາ. ນອກນີ້ຍັງມີການນຳພັກລັດຂັ້ນສູງຈາກສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ສາທາລະນະລັດສັງຄົມນິຍົມຫວຽດນາມ ພ້ອມດ້ວຍມວນຊົນຂອງທັງສອງຊາດ ລາວ-ຫວຽດນາມ ເຂົ້າຮ່ວມຮັບຊົມການສະແດງໃນຄັ້ງນີ້ຢ່າງຟົດຟື້ນ. ທ່ານນາງ ສວນສະຫວັນ ວິຍະເກດ ລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວ ໄດ້ໃຫ້ກຽດກ່າວເປີດງານຢ່າງເປັນທາງການ, ໂດຍມີເນື້ອໃນບາງຕອນທີ່ສຳຄັນກ່າວວ່າ, ງານຄັ້ງນີ້ນອກຈາກເປັນການສະແດງເພື່ອຄຳນັບຊົມເຊີຍຜົນສຳເລັດກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ແລະ ລະນຶກເຖິງວັນເກີດຄົບຮອບ 105 ປີ ຂອງປະທານໄກສອນ ພົມວິຫານ. ເຊິ່ງການສະແດງບໍ່ພຽງແຕ່ເປັນການສະແດງສິລະປະບັນເທີງທົ່ວໄປ, ແຕ່ມັນຄືບົດເພງປະຫວັດສາດ, ເປັນການຢັ້ງຢືນວ່າ ຈາກຄຸ້ມຄອງສູ້ຮົບດຽວກັນໃນສະໄໝຕໍ່ສູ້ກູ້ຊາດ ມາສູ່ຍຸກສະໄໝໃໝ່ແຫ່ງການສ້າງສາພັດທະນາ. ສອງຊາດພວກເຮົາຍັງຄົງຈັບມືກັນກ້າວໄປຂ້າງໜ້າຢ່າງໝັ້ນຄົງ ດ້ວຍຄວາມເຊື່ອມຈອດທາງຍຸດທະສາດ ທັງທາງດ້ານເສດຖະກິດ, ຄົມມະນາຄົມ ແລະ ວັດທະນະທຳ ເພື່ອນຳເອົາຄວາມຜາສຸກມາສູ່ປະຊາຊົນທັງສອງປະເທດ. ງານສິລະປະແບບພິເສດ ລາວ-ຫວຽດນາມ ພາຍໃຕ້ການຫ້າງຫາກະກຽມ ແລະ ສ້າງເວທີທີ່ຍິ່ງໃຫຍ່ຕະການຕາ, ແສງ, ສີ, ສຽງ ທີ່ອະລັງການ ໄດ້ປະສົບຜົນສຳເລັດຢ່າງຈົບງາມ, ສະທ້ອນໃຫ້ເຫັນເຖິງສາຍພົວພັນຮ່ວມມືວັດທະນະທຳລະຫວ່າງສອງປະເທດ ໄດ້ບັນທຶກໄວ້ໃນໜ້າປະຫວັດສາດຂອງປີ 2026. ໃນການສະແດງຄັ້ງນີ້ແມ່ນມີນັກສະແດງຈາກທັງສອງປະເທດ ລາວ ແລະ ຫວຽດນາມ ຫຼາຍເຖິງ 1,500 ຄົນ, ປະກອບມີ 20 ລາຍການສະແດງ, ເຊິ່ງທຸກໆການສະແດງ ບໍ່ວ່າຈະເປັນບົດເພງປະກອບບົດຟ້ອນທີ່ສະແດງເຖິງປະຫວັດສາດສາຍພົວພັນອັນຍິ່ງໃຫຍ່, ຄວາມຮັກແພງ, ຄວາມສາມັກຄີອັນສະໜິດແໜ້ນທີ່ບໍ່ມີມື້ຈືດຈາງຫາຍຂອງທັງສອງຊາດ ລາວ-ຫວຽດນາມ. ການສະແດງໄຟ, ແສງ, ສີ, ສຽງທີ່ອະລັງການ ປະກອບເປັນຮູບພາບທີ່ພັນລະນາເຖິງສະຖານທີ່ສູ່ປັດຈຸບັນ, ລວມເຖິງສະຖານທີ່ທ່ອງທ່ຽວທີ່ເຕັມໄປດ້ວຍຄວາມອຸດົມຮັ່ງມີ ແລະ ຄວາມງົດງາມຂອງທຳມະຊາດ ແລະ ອື່ນໆ. ການສະແດງຄັ້ງນີ້ບໍ່ພຽງແຕ່ເປັນການສະເຫຼີມສະຫຼອງຜົນສຳເລັດທາງດ້ານການເມືອງເທົ່ານັ້ນ, ແຕ່ຍັງເປັນການເສີມສ້າງສາຍພົວພັນການແລກປ່ຽນທາງດ້ານວັດທະນະທຳ ແລະ ສິລະປະ ເພື່ອໃຫ້ປະຊາຊົນທັງສອງຊາດ, ໂດຍສະເພາະຄົນລຸ້ນໃໝ່ ໄດ້ເຂົ້າໃຈກັນຫຼາຍຂຶ້ນ ແລະ ສືບສານສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ, ການຮ່ວມມືຮອບດ້ານ ແລະ ຫຸ້ນສ່ວນຍຸດທະສາດລາວ-ຫວຽດນາມໝັ້ນຄົງຂະໜົງແກ່ນ ແລະ ສົດໃສ ດັ່ງດອກບົວທອງ ແລະ ດອກຈຳປາຕະຫຼອດກາລະນານ.